ນີ້ເນາະ ມາເບິ່ງຜົນງານເຮົາ ເກີນຄາດມື້ນີ້. ມາວ່າຊິຂີ່ລົດເລາະຈັກໜ້ອຍວ່າຊັ້ນ ພໍໄດ້ຈັກໂຕໜຶ່ງສອງໂຕ ພໍໄດ້ເຮັດລາບກິນຕອນແລງວ່າ ມາລະເກີນຄາດເລີຍມື້ນີ້. ເບິ່ງຜົນງານເຮົາ ອອກມາຕອນ 3 ໂມງເຄິ່ງນະ. ໂອ້ຍ ອອກມາຕອນ 3 ໂມງເຄິ່ງຫັ້ນ ຄິດວ່າ ໂອ້ຍ ຊິໄດ້ຢູ່ບໍ່ໂຕໜຶ່ງສອງໂຕຊັ້ນນີ້ ກະອ່ານວ່າບໍ່ໄດ້ ບໍ່ໄດ້ເອົາໃດມາເລີຍ ບໍ່ໄດ້ເອົາກ້ອງ ບໍ່ໄດ້ເອົາໃດມາເລີຍ ມີແຕ່ເອົາໂທລະສັບມານຳ. ເພິ່ນໄດ້ຄ່ອຍເອົາອອກມາເນາະ ມັນມີເລືອດມີນັ້ນ ວ່າມັນ ຢ້ານມັນເຫັນເລືອດ. ໂອ້ຍ ອັນມື້ຊິໄດ້ ມັນມື້ມັນຊິໄດ້ ເພາະວ່າເປັນຊີ້ນະ. ຄັນມື້ໃດມັນບໍ່ໄດ້ແມ່ນ ໂອ້ຍ ມາໝົດມື້ກໍບໍ່ໄດ້. ອັນນີ້ມາ 3 ໂມງເຄິ່ງ ບຶດດຽວມາ. ມື້ໃດມັນບໍ່ໝານແມ່ ໝົດມື້ນີ້ ໂອ້ຍ ເມື່ອຍຂະໜາດລະ ບໍ່ໄດ້ຈັກໂຕ. ມື້ເພິ່ນຊິໄດ້ເດ້ ອອກມາຜູ້ດຽວ ໄປເນາະ. ໜຶ່ງໂຕ ສອງໂຕ ສາມໂຕ ສີ່ໂຕ ຫ້າໂຕ ຫົກໂຕ ໝົດລະບໍ່? ໝົດລະ. ມີດເສຍ ຊື້ມີດໃໝ່. ນີ້ ນົກເຂົ້າຕູ້ ໜຶ່ງ ສອງ ສາມ ເຂົ້າສະຫວາໜຶ່ງ ນົກຄວກກົ້ນສີແດງເນາະ ສອງໂຕ. ມາແລ້ວຂີ່ລົດເລາະຕາມແຄມທາງມາ ເຫັນຍິງເອົາ ຄ່ອຍຂີ່ໄປ ເພາະວ່າເຈີອີກ ຂີ່ໄປ ຂີ່ໄປ ຂີ່ເລາະຕາມແຄມທາງຫັ້ນລະ ເລາະຍິງຕາມແຄມທາງຫັ້ນ. ໂອ້ ວ່າຄິດຢູ່ວ່າ ໂອ້ ມັນມື້ຊິໄດ້ເນາະວ່າ ມັນມື້ບໍ່ໄດ້ນະ ນັ່ງຖ້າໝົດມື້ກໍບໍ່ໄດ້ ໄປຕໍ່ບ່ອນທີ່ວ່າເຄີຍໄດ້ກໍບໍ່ໄດ້ ມື້ເພິ່ນບໍ່ໄດ້. ອັນນີ້ຊັ້ນອອກມາຕອນ 3 ໂມງເຄິ່ງ ເກືອບ 4 ໂມງລະ 4 ໂມງຍັງຊັ້ນ 4 ໂມງຍັງ ກໍຄິດວ່າ ໂອ້ຍ ໄປເລາະເບິ່ງ ວ່າຊິພໍໄດ້ລາບບໍ່ຊັ້ນເດ ໂຕໜຶ່ງສອງໂຕ ຄາດວ່າເກີນຄາດເນາະ ໄດ້ຮອດຫົກໂຕ ຄັກແລ້ວມື້ນີ້ ພໍໄດ້ລາບລະ. ຊ່ວງນີ້ກໍບໍ່ທັນໄດ້ເຮັດຄລິບເດ້ ຊ່ວງນີ້ເດ້ ບໍ່ທັນໄດ້ໄປກົກໝາກ ໄປກໍບໍ່ມີ. ມື້ນັ້ນໄປເບິ່ງກົກໝາກໄຮກະບໍ່ມີ ໄປກະ ໂອ້ຍ ໄປເສຍທ່ຽວ ໄປບໍ່ມີນົກ. ໝາກໄຮຫັ້ນຫຼົ່ນສະສຸສະສາຢູ່ ແຕ່ບໍ່ມີນົກກິນ. ນົກມັນບໍ່ຢາກເຂົ້າແລ້ວນະ ຍາມນີ້ນະ ນົກມັນບໍ່ຢາກເຂົ້າກົກໝາກໄຮແລ້ວ ຈັກເປັນແຕ່ມັນ. ຄືແຕ່ກ່ອນຍັງວ່າ ວ່າແຕ່ມີໝາກໄຮນີ້ ນົກຍັງເຂົ້າຫຼາຍບໍ່ຫຼາຍ ໝົດຍາມມັນໄດ້ແລ້ວເນາະ. ພໍມາສັງເກດນີ້ ຊ່ວງເດືອນ 9 ເດືອນ 10 ນີ້ ຫ້ວຍ ນົກນີ້ຄັກເດ້ ເຂົ້ານະ 9 10 11 ນີ້ ເປັນຝົນ ວິດຝົນແລ້ວເຂົ້າໜາວນີ້ ຄັກສຸດ ນົກກິນໝາກໄຮເລີຍ. ເບິ່ງມື້ໜ້າເດີ ຊິໄດ້ໄປຊອກເບິ່ງກົກໝາກໄຮອີກກ່ອນ ຈຶ່ງຊິໄດ້ເຮັດຄລິບໃຫ້ເບິ່ງໄດ້ມື້ນີ້. ເອົາ ຜົນງານເຮົາມື້ນີ້ ຕັດຈົບສ່ຳນີ້ເນາະ.